ມື້ນີ້ກະສະຫຼຸບແລ້ວກະເປັນມື້ທີ່ສຳຄັນພີ່ນ້ອງ ກະທາງ FC ເພິ່ນຄອມເມັນມາຫຼາຍໆ ພີ່ນ້ອງ ກະໄດ້ຕອບ FC ເພິ່ນ ມື້ນີ້ກະເລີຍຊິມາຕອບພີ່ນ້ອງ ແລ້ວກະຊິມາຖາມທາງນ້ອງເພິ່ນເລີຍ ເພາະ FC ຖາມມາຫຼາຍວ່າ ບ່າວຊາຍກັບນ້ອງບຸດສະບານີ້ເປັນຫຍັງກັນ? ຄືອ້າຍເຫັນຫັ້ນແຫຼະ ນ້ອງທຸກຍາກ ບໍ່ມີອີ່ຫຍັງ ມີແຕ່ໂຕກັບຫົວໃຈ ອ້າຍຊິຮັບນ້ອງໄດ້ບໍ່? ນີ້ຮັບໄດ້ໝົດ ຮັບໄດ້ນ້ອງກະໂອເຄ ຄືນ້ອງໄດ້ປິ່ນປົວຮັກສາແມ່ ກະພໍໄດ້ປົວໂຕເອງແດ່ ແລ້ວກະໄດ້ເງິນທີ່ເຫຼືອຈາກເພິ່ນ ຜູ້ໃຫຍ່ເພິ່ນຊ່ວຍນ້ອງຊື້ຢູກຊື້ຢາ ນ້ອງກະພໍໄດ້ຊື້ເຂົ້າກິນ ອັນນີ້ກະຄືແບບພູມໃຈນັ້ນນະ ທີ່ເພິ່ນຊ່ອຍ ເພິ່ນຮັກເພິ່ນບູມ ຄັນເວົ້ານຳກະເຈັບ ແບບມັນບໍ່ເຄີຍໄດ້ແບບນີ້ ແລ້ວນ້ອງກະຊິຮັກສານ້ຳໃຈທີ່ເພິ່ນຊ່ອຍເຮົາໃນຍາມທີ່ເຮົາລຳບາກ ບໍ່ມີ ຊິເຮັດແຕ່ຄວາມດີ. ໂອເຄ ພີ່ນ້ອງ ເປີດພາບມາກະຄ່ຳມືດຈືດຕາແລ້ວ ພີ່ນ້ອງເອີຍ ທາງບ່າວຊາຍກະບໍ່ໄດ້ເມືອ ກະເລີຍວ່າຊິກິນຊຸບຜັກກັບນ້ອງເພິ່ນຕໍ່ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ຫຼືວ່າເປີດຊ່ອງກັບນ້ອງບຸດສະບາເລີຍພີ່ນ້ອງ. ເປີດຄລິບ ເປີດຄລິບ ໄປພີ່ນ້ອງ ເປີດພາບມາກະກິນເຂົ້າ ກິນ ຫຼືວ່າກິນຊຸບຜັກ ຊຸບຜັກ ພີ່ນ້ອງເອີຍ ຊຸບຜັກທີ່ບ່າວຊາຍໄປຫາມື້ນີ້ ແລະກັບນ້ອງເພິ່ນ ກະມາກິນເຂົ້າກັບນ້ອງເພິ່ນ ຫຼືວ່າມາກິນເຂົ້າອີກຄັ້ງ ມາກິນເປັນໝູ່ ມາກິນເລີຍເນາະ. ນ້ອງກິນຄົນດຽວບໍ່ແຊບ. ທາງນ້ອງເພິ່ນກິນຄົນດຽວບໍ່ແຊບ ເພາະວ່າໃນບ່າວຊາຍກະໄດ້ໄປຫານຳນະ ແມ່ນເນາະ. ໂດຍ. ຜັກ ຊຸບຜັກ ຊຸບຜັກ ແຊບອີ່ຫຼີ. ແຊບບໍ່? ຂໍອະນຸຍາດໃຊ້ມືເດີພີ່ນ້ອງ. ເພາະມັນເປັນອັນນີ້ ເຮົາຕ້ອງໃຊ້ມືເອົາ. ມາເດີ ມາເດີພໍ່ແມ່ພີ່ນ້ອງ FC ມາກິນເຂົ້ານຳກັນ. ພໍ່ຜູ້ໃຫຍ່ໃຈບຸນ ແມ່ໃຈບຸນ ເບິດສູ່ຜູ້ສູ່ຄົນ ກິນເຂົ້າກັບນ້ອງບຸດສະບາກັບອ້າຍບ່າວຊາຍ. ມື້ນີ້ກິນຊຸບຜັກລາວ ກັບ ຂາດບໍ່ໄດ້ກະຄືແຈ່ວປາແດກ. ຫາເອງກິນເອງ ບໍ່ໄດ້ເມືອເຮືອນ. ກິນເຂົ້າແລ້ວຄ່ອຍເມືອເນາະ. ໂດຍ. ກິນເຂົ້າຕໍ່ ເດ້ ຜັກໂຕທີ່ວ່າມັນແຊບ. ພາບທີ່ບໍ່ທັນໄດ້ຄືນ. ກິນຊຸບຜັກກະແຊບ ອາຫານບ້ານ ໆ. ຖ້າໄປກິນກັບອ້າຍ ແຊບບໍ່? ມື້ນີ້ກະເປັນມື້ພິເສດພີ່ນ້ອງເອີຍ ກະຊິມາຕອບ FC ເລີຍເນາະນ້ອງເນາະ. ໂດຍ. ວ່າ ວ່າແນວໃດ? ນີ້ພີ່ນ້ອງ ກິນເຂົ້ານຳກັນເດີ ກິນນຳນ້ອງສອງຄົນ ກິນແລ້ວກໍລົມກັນ. ມື້ນີ້ກໍສະຫຼຸບແລ້ວກໍເປັນມື້ທີ່ສຳຄັນພີ່ນ້ອງ ກໍເພາະວ່າຊິຖາມທາງ FC ເພິ່ນຄອມເມັນມາຫຼາຍໆ ພີ່ນ້ອງ ກໍໄດ້ຕອບ FC ເພິ່ນ. ມື້ນີ້ກໍເລີຍຊິມາຕອບພີ່ນ້ອງ ແລ້ວກໍຊິມາຖາມທາງນ້ອງເພິ່ນເລີຍ ເພາະ FC ຖາມມາຫຼາຍວ່າ ບ່າວຊາຍກັບນ້ອງບຸດສະບານີ້ເປັນຫຍັງກັນ ກໍຊິຕອບມື້ນີ້ເລີຍເດີພີ່ນ້ອງ ກັບນ້ອງບຸດສະບາ ວ່າເປັນຫຍັງກັນ. ຄືອ້າຍເຫັນຫັ້ນແຫຼະ ນ້ອງທຸກຍາກ ປາກໝໍ້ ບໍ່ມີອີ່ຫຍັງ ມີແຕ່ໂຕກັບຫົວໃຈ ອ້າຍຊິຮັບນ້ອງໄດ້ບໍ່? ທີ່ບ່າວຊາຍເຂົ້າມາກໍເຫັນຢູ່ພີ່ນ້ອງເອີຍ ແຕ່ວ່າທາງບ່າວຊາຍນີ້ຮັບໄດ້ໝົດ. ຮັບໄດ້ນ້ອງກໍໂອເຄ. ວ່າໂອເຄພີ່ນ້ອງ ຄືນ້ອງຖ້າບໍ່ໃສ່ເຫື່ອໃສ່ແຮງ ຫາເຮັດກໍບໍ່ມີ. ມີແຕ່ວ່າ ບໍ່ມີຫຍັງເລີຍ ຫາຊ່ວຍກັນເນາະ. ໂດຍ. ມີຜັກກໍກິນຜັກ. ໂອເຄພີ່ນ້ອງ ລົງເລີຍເດີຄລິບນີ້ ເພາະວ່າບໍ່ຢາກລໍດົນພີ່ນ້ອງ FC ເພິ່ນກໍຖ້າດົນກໍຢ້ານແບບບ່າວຊາຍມາຕົວະນ້ອງຫັ້ນນະ. ໂດຍ. ຢ້ານມາຫຼອກມາຕົວະແບບນັ້ນ ທາງ FC ເພິ່ນຄິດ ເພາະວ່າບາງທີກໍມາຖ່າຍຄອນເທັນຊື່ໆ ເພິ່ນຊິຄິດແນວນັ້ນ. ຄລິບນີ້ບໍ່ແມ່ນຄອນເທັນ ເປັນຄວາມຈິງ. ມີແຕ່ຄວາມຈິງເດີພີ່ນ້ອງ. ຕາມທີ່ເຫັນອ້າຍເຂົ້າມາ ນ້ອງກໍແບບຮູ້ສຶກດີ. ແຕ່ວ່າພໍໄດ້ຢູ່ກັບອ້າຍແລ້ວກໍແບບເປັນແນວໃດບໍ່ຮູ້ ເພາະວ່າອ້າຍເປັນຜູ້ຊາຍທີ່ອົບອຸ່ນ ເວົ້າໃຈເຢັນ ແບບໃຈກັບນ້ອງ ນ້ອງກໍເປັນຄົນໃຈເຢັນ. ນ້ອງຄິດວ່ານ້ອງກັບອ້າຍນີ້ຄືຊິເຂົ້າກັນໄດ້ ໄປກັນໄດ້. ມີແຕ່ລໍເບິ່ງໄປນຳກັນພີ່ນ້ອງ ວ່າຊິໄປຮອດໃສ. ໂດຍ. ແລ້ວມື້ໃດນ້ອງວ່າງ ບາງທີນ້ອງກໍໄປນຳອ້າຍເນາະ. ໂດຍ. ຊ່ວງນີ້ກໍຄືຊິໄດ້ໄປນຳຢູ່ ເພາະວ່າບໍ່ມີວຽກ. ໂດຍ. ຖ້າຮອດຍາມເຂົາປູກມັນ ເພິ່ນຊິບໍ່ໄດ້ໄປນຳ ໄປຮັບຈ້າງ. ອ້າຍກໍເຂົ້າໃຈ. ຄລິບນີ້ເຮົາຖ່າຍກະ ເພາະວ່າຖ່າຍນ້ອງເພິ່ນຫຼາຍ ບ່າວຊາຍກໍຍັງບໍ່ທັນມີຫຍັງໃຫ້ນ້ອງເພິ່ນ. ບໍ່ເປັນຫຍັງ ບໍ່ໃຫ້ກໍໄດ້. ຖ່າຍໃຫ້ນ້ອງເພິ່ນຄູ່ມື້ຄູ່ມື້ ມີແຕ່ວ່າເພິ່ນແຫຼະ ຖ້າບ່າວຊາຍໄດ້ເງິນເລັກໆນ້ອຍໆ ບາງທີກໍຊິຊ່ວຍເຫຼືອກັນເນາະ. ຄລິບນີ້ກະຮູ້ຄຳຕອບຈາກນ້ອງເພິ່ນ ແລ້ວກະຈາກບ່າວຊາຍເລີຍເດີ FC ເອີຍ. ເພາະວ່າບ່າວຊາຍກໍບໍ່ໄດ້ເຂົ້າມາຕົວະນ້ອງເພິ່ນ ເພາະວ່າມັນກໍບໍ່ແມ່ນຄອນເທັນອີກ ມັນກໍເປັນເລື່ອງຈິງເລີຍບັດນີ້ ທີ່ ໂດຍ ບ່າວຊາຍຖ່າຍມາຕະຫຼອດທຸກເວລາ. ກໍຄືວ່າແບບເບິ່ງກັນໄປເລີຍບັດນີ້ ນ້ອງມີຫຍັງກໍໂທຫາອ້າຍໄດ້. ໂດຍ. ຫຼືວ່າອ້າຍມີຫຍັງກໍໂທຫານ້ອງເນາະ. ໂດຍ. ປຶກສາຫາກັນ ຫຼືວ່າບອກກັນໄປນັ້ນໄປນີ້ຫັ້ນແຫຼະພີ່ນ້ອງເອີຍ. ເພາະວ່າຊີວິດຄູ່ ຫຼືວ່າຄັນໄດ້ດູໃຈກັນນະ ມັນກໍຊິແບບໄປໃສມາໃສກໍຕ້ອງໄດ້ບອກກັນ ເພາະວ່າບໍ່ໃຫ້ໃຜນີ້ເປັນຫ່ວງ ຫຼືວ່າບໍ່ໃຫ້ອ້າຍເປັນຫ່ວງ ຫຼືວ່າອ້າຍໄປ ອ້າຍກໍບອກນ້ອງ ບັດນີ້ນ້ອງບໍ່ໄດ້ໄປຫັ້ນນະ ບອກກັນ ມັນກໍຈຶ່ງຊິໄປກັນລອດ. ຈົບ ອີ່ມແລ້ວ. ຫຶ? ນ້ອງອີ່ມ. ກິນນ້ຳບໍ່? ໂດຍ. ນ້ຳວິເສດ. ໃສ່ສະນີລົງບໍ່ຈັກ. ມີແຕ່ໃສ່ອີກສະນີ. ນ້ຳເຮືອນນ້ອງເອງຊິວ່າໃສ່ສະນີ ກໍນ້ຳເຮືອນບ່າວສາຍັງໄຄຢູ່ພີ່ນ້ອງ. ນ້ຳເຮືອນບ່າວສາກໍບໍ່ມີສະນີ ບໍ່ມີຫຍັງ. ອີ່ມ ບໍ່ໝົດຊ້ຳຈຸຜັກ ເກັບບັກຫຼາຍ ຫຼາຍໂພດ. ຈົນເຕັມຖ້ວຍ. ຄ່ອຍກິນໄປ. ບໍ່ເປັນຊິເວົ້າ. ໄດ້ໄປຫາຜັກມື້ນີ້ເນາະ. ອີ່ມແລ້ວມ້ຽນນຳ. ມື້ນີ້ໄປຫາຜັກ ບໍ່ໄດ້ຖ່າຍຄລິບ. ຖ່າຍຄລິບແລ້ວ. ໄປແນວປ່າຕອນແລງ ໄປເຂົ້າປ່າພີ່ນ້ອງ ໄປເຂົ້າປ່າ ຫາຍໝົດມື້ບໍ່ໄດ້ລົງຄລິບ ມາລົງຄລິບຕອນແລງ. ຂໍໂທດເດີພີ່ນ້ອງ ວ່າບ່າວສາກໍຊິເຂົ້າມາ ນ້ອງເພິ່ນກໍເກງໃຈ ມັນເກງໃຈ ມັນດົນ ເຂົ້າມາຄູ່ມື້ ຄູ່ມື້ມາແຕ່ເຊົ້າ ແຕ່ເຊົ້າ ນີ້ມາຕອນແລງ ນ້ອງເພິ່ນຊວນວ່າໄປຫາຜັກ. ບໍ່ໄປຫາຜັກກໍບໍ່ມີແນວກິນຢູ່ນີ້ແຫຼະ. ຫຍັງໄຄໄປຫາຜັກເນາະ. ໂດຍ. ອີ່ມແລ້ວຕອນແລງກໍຍັງມື້ອື່ນຕອນເຊົ້າ ກິນຕອນເຊົ້າແລ້ວກໍຍັງຕອນເພນ ກິນຕອນເພນແລ້ວກໍຍັງຕອນແລງ. ຊີວິດຄົນເຮົາມັນວົນໄປວົນມາ. ວົນກັບໄປແລ້ວກໍວົນກັບມາ ຄ່ຳແລ້ວກໍແຈ້ງ ແຈ້ງແລ້ວກໍຄ່ຳ. ຊິຄ່ຳຊິແຈ້ງ ຊີວິດຄົນເຮົາຊິວົນໄປວົນມາ ແຕ່ເຮົາກໍຕ້ອງທຳດີຕໍ່ໄປ. ຄລິບນີ້ກໍເປັນຄລິບທີ່ວ່າຊີ້ແຈງເລີຍເນາະ. ໂດຍ. ທຸກຄອມເມັນບ່າວສາຍອ່ານໝົດພີ່ນ້ອງເອີຍ ແຕ່ບໍ່ໄດ້ ມັນບໍ່ມີໂທລະສັບສອງໜ່ວຍຊິອ່ານຄອມເມັນ FC ເນາະ. ມັນບໍ່ມີພີ່ນ້ອງ ບໍ່ເປັນຊິອ່ານ ແບບອ່ານແລ້ວກໍຕອບ FC ເລີຍ ມີແຕ່ອ່ານຈັກຈື່ບໍ່ຈື່. ອ່ານທຸກຄອມເມັນ ອ່ານແລ້ວກໍເປັນໄປສຶກສາ ຫຼືວ່າໄປປັບປຸງ ພີ່ນ້ອງເອີຍ. ປ່ຽນແປງ ອັນໃດທີ່ນ້ອງບຸດສະບາເຮັດບໍ່ຖືກບໍ່ຄວນ ກໍໃຫ້ພໍ່ແມ່ພີ່ນ້ອງ FC ຕິຊົມມາໄດ້ເດີ ນ້ອງຈັ່ງຊິໄດ້ປ່ຽນແປງຕົວເອງ. ປ່ຽນແປງໃຫ້ພໍ່ແມ່. ສ່ວນຫຼາຍນີ້ມີແຕ່ຕິບ່າວສາຍ ນ້ອງນີ້ບໍ່ໄດ້ຕິ ມີແຕ່ວ່າເກັ່ງ. ດີແລ້ວ ເພິ່ນບອກເພິ່ນສອນ ເຮົາກໍຈັ່ງຊິຈື່ ແລ້ວກໍພັດທະນາຕົວເອງໄປເລື້ອຍໆ. ເພື່ອໃຜກໍເພື່ອອະນາຄົດຂອງເຮົາເອງ. ຖ້າການເວົ້າຈາຂອງເຮົາດີ ເປັນຜູ້ໃຫຍ່ ແລ້ວກໍສຸພາບ ເພິ່ນກໍຊິຮັກຊິແພງເຮົາດົນໆ. ຖ້າວ່າເຮົາເວົ້າບໍ່ດີ ປາກບໍ່ມ່ວນ ເວົ້າຜ່ອຍແພ້ອີ່ຫຍັງ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີ. ມີແຕ່ວ່າຕອບເພິ່ນຕາມທີ່ຈື່. ໂດຍ. ແຕ່ທີ່ຕອບໄປແລ້ວນີ້ກໍຄື ອັນທີ່ວ່າບ່າວສາຍກັບນ້ອງບຸດສະບາເນາະ. ໂດຍ. ແຕ່ວ່າທີ່ອັນອື່ນນີ້ກໍມີຫຼາຍຢູ່ ເພິ່ນບອກເພິ່ນສອນໃຫ້ເຮົາທຳຄວາມດີ ແລ້ວເພິ່ນວ່າໃຫ້ບ່າວສາຍນີ້ພານ້ອງໄປຖ່າຍຄລິບເລື້ອຍໆ. ໂດຍ. ໄດ້. ອັນນີ້ນ້ອງກໍສາມາດໄປໄດ້ ຖ້າວ່າມື້ໃດທີ່ວ່າງວຽກ ລະຖ້າມື້ໃດທີ່ມີວຽກກໍຊິບໍ່ໄດ້ໄປນຳ. ຖ້າມື້ໃດວ່າງນ້ອງກໍບໍ່ປະຕິເສດ ເພາະວ່ານ້ອງກໍເປັນຄົນທີ່ບໍ່ຄ່ອຍປະຕິເສດຄົນ ປະມານ ພໍ່ແມ່ເພິ່ນກໍເຂົ້າໃຈເນາະ ເພິ່ນກໍຮູ້ເຮົາ ຮູ້ທີ່ອ້າຍເຂົ້າມາຖ່າຍ. ອ້າຍຢາກພາໄປໃນບາງທີມັນວ່າມີປະສົບການຫັ້ນນະ ທີ່ເຂົາຊິໃຫ້ນ້ອງພໍແບ່ງປັນ ຊື້ເກືອ ປາແດກ ແປ້ງນົວຂອງນ້ອງ ໂດຍ. ເພື່ອໄປນ້ອງໄປເປີດຫູເປີດຕາຫຍັງນັ້ນແຫຼະ. ໂດຍ. ດຽວນີ້ກໍສາມາດໄປໄດ້ ຖ້າວ່າງວຽກ ແຕ່ຖ້າບໍ່ວ່າງວຽກນີ້ ນ້ອງກໍຊິຂໍປະຕິເສດໄປບໍ່ໄດ້. ຖ້າເປັນຊ່ວງນີ້ນີ້ກໍຄືຊິໄປໄດ້ ຂໍແຕ່ອ້າຍໂທຫາ ໂທຫາມາຊວນ ມາຮັບເອົາເດ້ ຖ້າບໍ່ມາຮັບກໍບໍ່ເປັນໄປ. ມັນກໍຢູ່ແນ່ນອນແຫຼະເນາະ. ໂດຍ. ໂອເຄ ພີ່ນ້ອງເອີຍ ມັນກະເລື່ອງລາວມັນກະເປັນອັນນີ້ແຫຼະ ພີ່ນ້ອງ ກະບໍ່ໄດ້ມາຕົວະນ້ອງເພິ່ນ ຈັ່ງໃດກໍ FC ວ່າເວົ້າແຕ່ຄວາມເກົ່າຫຍັງອີກ. ກໍຄືຖ້າອ້າຍບ່າວໄຊບໍ່ເຂົ້າມາໃນມື້ນັ້ນ ນ້ອງບຸດສະບາກໍຄືຊິບໍ່ມີແລ້ວ. ມື້ນີ້ກໍຄືອັນທີ່ນ້ອງໄດ້ ກໍຄືນ້ອງໄດ້ປິ່ນປົວຮັກສາແມ່ ກໍພໍໄດ້ປົວຕົວເອງແດ່ ແລ້ວກໍໄດ້ເງິນທີ່ເຫຼືອຈາກເພິ່ນ ຜູ້ໃຫຍ່ເພິ່ນຊ່ວຍນ້ອງ ຊື້ຢູກຊື້ຢາ ນ້ອງກໍພໍໄດ້ຊື້ເຂົ້າກິນ. ອັນນີ້ກໍຄືແບບພູມໃຈນັ້ນນະ ທີ່ເພິ່ນຊ່ອຍ ເພິ່ນຮັກເພິ່ນບູມ ຄັນເວົ້ານຳ ແບບມັນບໍ່ເຄີຍໄດ້ແບບນີ້ ແລ້ວນ້ອງກໍຊິຮັກສານ້ຳໃຈທີ່ເພິ່ນຊ່ອຍເຮົາໃນຍາມທີ່ເຮົາລຳບາກ ບໍ່ມີ ຊິເຮັດແຕ່ຄວາມດີ. ກໍຄືຖ້າແບບອ້າຍບໍ່ເຂົ້າມານີ້ ນ້ອງເພິ່ນກໍຄືຊິບໍ່ມີຜູ້ໃຫຍ່ເພິ່ນເຫັນຫັ້ນນະ ສະຫຼຸບແລ້ວກໍບໍ່ມີຜູ້ໃຫຍ່ FC ເພິ່ນເບິ່ງເພິ່ນເຫັນໃນຊ່ອງທາງຂອງນ້ອງເນາະ. ໂດຍ. ນີ້ກໍຄືແບບບ່າວສາຍເຂົ້າມາຖ່າຍໃຫ້ນ້ອງເພິ່ນ ຄືຜູ້ໃຫຍ່ເພິ່ນເຫັນ ເພິ່ນກໍຊິໄດ້ອີ່ຕົນ ຫຼືວ່າສົງສານ ແລ້ວກໍຊິຍື່ນມືເຂົ້າມາຊ່ວຍທາງບ່າວສາຍ. ບ່າວສາຍກໍຮູ້ສຶກແບບວ່າດີໃຈເລີຍ ທີ່ວ່າໄດ້ຮັບຂອງຈາກຜູ້ໃຫຍ່ນຳມາໃຫ້ນ້ອງ ແຕ່ວ່າທຳບຸນຕໍ່ໄປ ຊ່ວຍເຫຼືອ ທຳຄວາມດີຕໍ່ໄປ. ເຮົາວ່າດ້ອຍ ແລ້ວກໍຍັງມີຄົນທີ່ດ້ອຍກວ່າເຮົາ ກໍຄືເຮົາຍັງມີເຫື່ອມີແຮງໄປເຮັດວຽກ ສ່ວນຜູ້ທີ່ບໍ່ມີເຫື່ອມີແຮງໄປເຮັດວຽກ ເພິ່ນກໍຊິຢູ່ແຕ່ຢູ່ໃນເຮືອນ ຍິ່ງເປັນແບບໜ້າສົງສານກວ່າເຮົາ. ຄົນທີ່ວ່າຄົນເຖົ້າເນາະ. ໂດຍ. ເພິ່ນຊິໄປໃສມາໃສບໍ່ໄດ້ເນາະ. ທີ່ບ່າວສາຍເຂົ້າໄປກັບນ້ອງບຸດສະບາມື້ນັ້ນກະແບບວ່າປຶ້ມໃຈແຮງ ພານ້ອງເພິ່ນໄປ ກໍຄິດວ່ານ້ອງເພິ່ນກະ ສະຫຼຸບແລ້ວຄັນນ້ອງເພິ່ນເຂົ້າໄປປຶບ ເພິ່ນກໍປຶ້ມເລີຍນະ. ໂດຍ. ເພາະວ່າມັນ ເຮົານຶກເຖິງທີ່ວ່າພໍ່ແມ່ເຮົາເນາະ. ໂດຍ. ທີ່ວ່າເພິ່ນບໍ່ເປັນຫາເປັນຊອກ. ຄືເຮົາຕ້ອງ ກ່ອນທີ່ເຮົາຈະໄປ ເຮົາກໍໄດ້ເບິ່ງ ແບບໄດ້ດູແລແມ່ຂອງເຮົາຢູ່ໃນເຮືອນຫັ້ນນະ ເຮົາຈຶ່ງໄດ້ໄປຊ່ອຍແບບຄອບຄົວອື່ນ. ເຮົາ ກ່ອນທີ່ຈະໄປຊ່ອຍຄົນອື່ນ ເຮົາກໍຕ້ອງໄດ້ຊ່ອຍຄອບຄົວຂອງເຮົາເອງກ່ອນ. ແມ່ນໆ. ອັນນີ້ກໍຄືນ້ອງໄດ້ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ ພໍໄດ້ປົວແມ່ ນ້ອງກໍຈັ່ງມີຄວາມສາມາດໄດ້ອອກໄປ. ກໍຊິວ່າເນາະ ບໍ່ໄດ້ລ່ຳບໍ່ໄດ້ລວຍ ແຕ່ວ່າເປັນນ້ຳຈິດນ້ຳໃຈ ຢາກແບ່ງປັນໃຫ້ຄົນທີ່ບໍ່ມີ. ທີ່ເພິ່ນບໍ່ມີ ຫຼືວ່າເພິ່ນໄປຫາບໍ່ໄດ້. ໂດຍ. ຖ້າໄປກັບບ່າວສາຍນີ້ຊິໄດ້ເຈີຕະຫຼອດນະ. ນ້ອງກໍເພິ່ນກໍເຊື່ອວ່າແລ້ວກໍບໍ່ມີຄືກັນພີ່ນ້ອງ. ແຕ່ວ່ານ້ອງເພິ່ນຢາກໄປຊ່ວຍກັບບ່າວສາຍເນາະ ບ່າວສາຍເຂົ້າມາຫານ້ອງເພິ່ນ ຜູ້ໃຫຍ່ເພິ່ນກໍຊ່ວຍນ້ອງຫຼາຍມາແລ້ວ ຫຼາຍເນາະ. ສ່ຳນີ້ກໍຖືວ່າຫຼາຍທີ່ສຸດແລ້ວ ແລ້ວກໍພູມໃຈທີ່ສຸດທີ່ພໍ່ແມ່ເພິ່ນຮັກເພິ່ນແພງເຮົາ ແລ້ວກໍເອັນດູນ້ອງ. ບໍ່ຮູ້ວ່າຊິຕອບແທນເພິ່ນແນວໃດ. ຖ້າບໍ່ມີ ຫຼືວ່າຖ້າບໍ່ມີບ່າວສາຍ ແລ້ວກໍບໍ່ມີ FC ເພິ່ນເຂົ້າມາ ຫຼືວ່າເຂົ້າມາໃຫ້ກຳລັງໃຈ ພວກເຮົາກໍບໍ່ມີໃນມື້ນີ້ອີກເນາະ. ເຮົາກໍຂໍມົກຂອບໃຈ ຫຼືວ່າ FC ນີ້ແຫຼະ ວ່າມີທັງ FC ແລ້ວກໍຜູ້ໃຫຍ່ເພິ່ນໄດ້ເຫັນທາງຊ່ອງທາງຂອງ YouTube. ໂດຍ. ຖືວ່າເປັນຜົນດີ ຮູ້ສຶກວ່າດີໃຈແຮງ. ເພິ່ນໃຫ້ເຮົາມາຕອນນີ້ກໍແບບຄວາມດີຂອງເພິ່ນ ເຮົາຊິຈື່ເພິ່ນຈົນແບບຮອດ ເຮົາຊິແບບ ຕາຍ ເຮົາຊິບໍ່ລືມ ເຮົາຊິບໍ່ ຊິບໍ່ລືມຄຸນງາມຄວາມດີ ຄົນທີ່ເຄີຍຊ່ວຍເຫຼືອເຮົາໃນຍາມທີ່ເຮົາລຳບາກ ແລ້ວກໍຊິຕອບແທນເພິ່ນໂດຍການເຮັດດີ ທຳດີ ແລ້ວກໍໄປຊ່ວຍຄົນທີ່ວ່າທຸກຍາກກວ່າເຮົາ. ໂດຍ. ແລ້ວກໍດູແລ ບຸນນຳກັນເນາະ. ໂດຍ. ດູແລພໍ່ແມ່ຂອງເຮົາໃຫ້ສູງທີ່ສຸດເທົ່າທີ່ເຮົາຈະເຮັດໄດ້. ໂອເຄ ລິບນີ້ກະເປັນຄລິບທີ່ວ່າຕອບ FC ພີ່ນ້ອງເອີຍ ຫຼືວ່າເປັນຄລິບທີ່ຊີ້ແຈງບ່າວຊາຍກັບນ້ອງບຸດສະບາ. ຄລິບນີ້ເປັນຄລິບທີ່ວ່າສຳຄັນແຮງ. ມັນປຶ້ມໃຈເດ້ ປຶ້ມໃຈທີ່ວ່າອ້າຍບ່າວຊາຍວ່າມີ FC ເພິ່ນຮັກເພິ່ນແພງນ້ອງ. ປຶ້ມໃຈແຮງ. ເພິ່ນຮັກນ້ອງ ເພິ່ນຮັກ ຫຼືວ່າເພິ່ນເຫັນນ້ອງຍິ້ມຫັ້ນນະ ເພາະວ່າເພິ່ນມັກທີ່ວ່ານ້ອງຍິ້ມ ແລ້ວກະມີຊີວິດຊີວາແບບທຳມະຊາດ. ຄືນ້ອງນີ້ເປັນຄົນຍິ້ມ ແຕ່ວ່າຖ້າມື້ໃດທີ່ທຸກໃຈອີ່ຫຍັງ ເຮົາກໍຊິບໍ່ເລົ່າໃຫ້ຄົນອື່ນຟັງ ເຮົາຊິເກັບໄວ້ຢູ່ໃນໃຈ ເກັບໄວ້ໃນຕົວເອງ. ບໍ່ມີໃຜຮູ້ ແລ້ວກໍເກັບໄວ້ເນາະ ພີ່ນ້ອງ. ມີແຕ່ໃຜມາກໍຍິ້ມໃສ່ ເພາະວ່າເຮົາເປັນຄົນທີ່ມັກຍິ້ມ. ຖ້າຊິໃຫ້ໄປເລົ່າເລື່ອງລາວຂອງຕົວເອງໃຫ້ຄົນອື່ນຟັງ ຄືຊິແບບ ມັນຍາກທີ່ຈະໄປເລົ່າ. ນີ້ກະຊີ້ແຈງສອງເລື່ອງ ຫຼືວ່າມາຂອບຄຸນ FC ຫຼືວ່າຂອບຄຸນຜູ້ໃຫຍ່ ຫຼືວ່າຊີ້ແຈງ ແລ້ວກະຜູ້ໃຫຍ່ເພິ່ນໄດ້ຮັບຮູ້ວ່າບ່າວຊາຍກັບນ້ອງບຸດສະບາເປັນຫຍັງກັນ ແລ້ວກະຊີ້ແຈງເຖິງຜູ້ໃຫຍ່ທີ່ວ່າສະໜັບສະໜູນ ຫຼືວ່າເມດຕາສົງສານທາງບ່າວຊາຍ ແລະກະນ້ອງບຸດສະບາ ທີ່ເພິ່ນຮັກເພິ່ນແພງທາງບ່າວຊາຍນ້ອງບຸດສະບາ. ກະມາຊີ້ແຈງມື້ນີ້ ບ່າວຊາຍກະວ່າປຶ້ມໃຈເນາະ ຕັນໃຈແຮງ. ກະມີແຕ່ວ່າຂໍມົກຂອບໃຈທາງ MC ຫຼືວ່າຜູ້ໃຫຍ່ເນາະ FC ຕອບ ບ່າວຊາຍຕອບທຸກຄອມເມັນເດີພີ່ນ້ອງ. ຄອມເມັນມາໄດ້ເລີຍຄລິບນີ້ ຫຼືວ່າຄອມເມັນມາອີກ ຄອມເມັນຫຼາຍໆ ຫຼືວ່າແນະນຳໃຫ້ທາງເຮົາສອງຄົນນີ້ເຮັດແນວໃດແນວໃດ ກໍຄອມເມັນມາໄດ້ພີ່ນ້ອງ. ເຮົາສອງຄົນພ້ອມປັບປຸງ ແລະ ປ່ຽນແປງຕົວເອງ ເພາະວ່າຍັງເປັນມືໃໝ່ພີ່ນ້ອງ ບໍ່ທັນຮູ້ທັນຫຍັງ. ສອງຄົນເຮົາກໍຊິໄປຮ່ວມງານນຳກັນອີກບາດນີ້. ມີແຕ່ວ່າຂໍຂອບໃຈທາງ FC ແລ້ວກະຜູ້ໃຫຍ່ໃຈບຸນ ຫຼືວ່າແມ່ໃຫຍ່ໃຈບຸນທຸກໆທ່ານເດີ ທີ່ເມດຕາສົງສານນ້ອງບຸດສະບາ ແລະກະບ່າວຊາຍ. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ໃຫ້ໄດ້ສົມດັ່ງປາດຖະໜາ. ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ໃຫ້ລ່ຳໃຫ້ລວຍ, ເຮັງໆ ປັງໆ ຍິ່ງໆ ຂຶ້ນໄປ. ເຮັດວຽກງານປະການໃດກໍຂໍໃຫ້ລາບໃຫ້ລື່ນ, ໃຫ້ໄດ້ດົມສົມປາດຖະໜາ. ຄວາມເຈັບຢ່າໃຫ້ໄດ້ເດີ ພໍ່ແມ່ FC ໝົດສູ່ຄູ່ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີ ສາທຸເດີ. ຝາກເອັນດູເຮົາສອງຄົນແດ່ເດີ ພໍ່ແມ່ພີ່ນ້ອງ FC. ແຕ່ວ່າຊິສູ້.